ເປີດພາບມາພີ່ນ້ອງເນາະ. ມື້ນີ້ສາວນິດກະບໍ່ໄດ້ໄປທາງອື່ນພີ່ນ້ອງເອີຍເນາະ ເພາະວ່າພີ່ສາວເພິ່ນບໍ່ສະບາຍພີ່ນ້ອງເນາະ. ຊິພາພີ່ສາວໜູນາເພິ່ນໄປຫາສັກຢາພີ່ນ້ອງເນາະ. ສາວນິດກຳລັງກະກຽມເຄື່ອງພີ່ນ້ອງເອີຍເນາະ. ສາວນິດວ່າຊິໄປໂຮງໝໍກໍບໍ່ທັນພີ່ນ້ອງເອີຍເນາະ ເພາະວ່າຄ່ຳແລ້ວພີ່ນ້ອງເນາະ 4-5 ໂມງແລ້ວເດ້ເນາະ. ສາວນິດຊິໄປຄລີນິກພີ່ນ້ອງເນາະ ໄປໂຮງໝໍບາງຄລີນິກທີ່ວ່າເຂົາກວດແບບສັກນັ້ນແຫຼະພີ່ນ້ອງເອີຍເນາະ. ຊິໃກ້ໆບ້ານສາວນິດນີ້ແຫຼະເນາະ. ສາວນິດຊິພາພີ່ສາວໄປ ພາເອື້ອຍເພິ່ນໄປເນາະ. ກ່ອນອື່ນກໍກັບທັກທາຍສະບາຍດີເດີເນາະ FC ສູ່ຜູ້ສູ່ຄົນ ມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ສະບາຍດີພີ່ນ້ອງ FC ທັງຝັ່ງໄທເນາະ ແລະ ຝັ່ງລາວ ທີ່ຕິດຕາມເປັນກຳລັງແຮງໃຈໃຫ້ສາວນິດເນາະ. ກໍຍິນດີເຂົ້າສູ່ຊ່ອງສາວນິດລາວໃຕ້ພີ່ນ້ອງເອີຍເນາະ. ໄປ ມື້ນີ້ຊິພາພີ່ສາວເພິ່ນໄປສັກຢາພີ່ນ້ອງເອີຍເນາະ ໄປເຊັກສຸຂະພາບເພິ່ນເນາະ. ເພິ່ນກໍບໍ່ສຳບາຍພີ່ນ້ອງເນາະ ເຈັບອອດໆແອດໆເລີຍເນາະ ເອື້ອຍເພິ່ນກໍໄດ້. ໄປສ່ຳນີ້ນີ້ກໍຄ່ຳແລ້ວພີ່ນ້ອງເອີຍເນາະ ເພື່ອສາວນິດຊິມາຮອດເຮືອນເຖິງຊານພີ່ນ້ອງເນາະ. ສາວນິດເອົາເຄື່ອງກ່ອນພີ່ນ້ອງເອີຍເນາະ ກຽມເຄື່ອງພີ່ນ້ອງເນາະ. ຖືນ້ຳໄປນຳແດ່ພີ່ນ້ອງເນາະ ເພາະວ່າແພດເຂົາວາງຢູກວາງຢາອີ່ຫຍັງໃຫ້ ກໍເພາະວ່າເພິ່ນໄດ້ກິນເນາະ ໄດ້ກິນເລີຍ. ຄັນຖ້າວ່າອາການເພິ່ນເຈັບແຮງກໍເນາະ ເຈັບພີ່ນ້ອງເອີຍເນາະ. ເພິ່ນກໍເຈັບຂ້າງເບື້ອງຊ້າຍພີ່ນ້ອງເນາະ. ເຈັບຂ້າງເບື້ອງຊ້າຍ ເບື້ອງຊ້າຍ ແລ້ວກໍສອດໃສ່ກາງຫຼັງເນາະພີ່ນ້ອງ. ໄປຊ່ວງກ່ອນ ໄປເຊັກຊ່ວງກ່ອນຫັ້ນ ແພດເພິ່ນເວົ້າວ່າ ຢ້ານວ່າກ່ຽວແກ່ກັບກະເພາະລຳໄສ້ພີ່ນ້ອງເອີຍເນາະ ຢ້ານວ່າເພິ່ນກິນແບບຜິດບໍເນາະ. ສາວນິດກໍບໍ່ ອັນນີ້ເພິ່ນພີ່ນ້ອງເອີຍເນາະ ຢ້ານວ່າເພິ່ນກິນເພິ່ນຢາກມັນຜິດພາດຊັ້ນນີ້ບໍເນາະ. ຖ້າວ່າ FC ເນາະ ຜູ້ໃດທີ່ວ່າຮູ້ກ່ຽວກັບພະຍາດເນາະ ກະຄອມເມັນມາບອກໄດ້ເດີພີ່ນ້ອງເອີຍເນາະ. ພີ່ນ້ອງ FC ກະປຽບເໝືອນບ້ານດຽວກັນເນາະພີ່ນ້ອງເນາະ ເປັນພີ່ເປັນນ້ອງກັນພີ່ນ້ອງເອີຍເນາະ ບ້ານໜຶ່ງເມືອງດຽວພີ່ນ້ອງເອີຍເນາະ. ມີຫຍັງ ເພາະວ່າອາການເພິ່ນເຈັບນີ້ກະແບບ ຄັນວ່າແລ້ວກໍຊ້ຳເຫື່ອນຳພີ່ນ້ອງເນາະ ເຈັບແບບຊ້ຳເຫື່ອພີ່ນ້ອງເອີຍເນາະ. ຊິເຈັບແບບວ່າຂ້າງເບື້ອງຊ້າຍເນາະ ດົນແລ້ວເພິ່ນວ່າ ກິນຢາກໍຊິວ່າຊ່ວງວ່າເຊົາເລີຍອີ່ຫຍັງກໍບໍ່ພີ່ນ້ອງເນາະ ພຽງແຕ່ແບບວ່າທຸເລົາເນາະ ພຽງແຕ່ແບບວ່າທຸເລົາອາການເພິ່ນກໍພີ່ນ້ອງເນາະ ກໍຊິປະມານນີ້ພີ່ນ້ອງເອີຍ. ໄປ ສາວນິດກໍຊິພາເພິ່ນໄປສັກຢູກສັກຢາກ່ອນພີ່ນ້ອງເນາະ. ຈັ່ງໃດກໍຄ່ຳມືດຕື່ນຕາໄດ້ພີ່ນ້ອງເອີຍເນາະ. ໄປຫາທາງເອື້ອຍເພິ່ນເລີຍພີ່ນ້ອງ. 4 ໂມງແລງ 5 ໂມງແລ້ວພີ່ນ້ອງ 4-5 ໂມງແລ້ວ ນັກຮຽນເພິ່ນກໍເລີກໄປໂຮງຮຽນແລ້ວພີ່ນ້ອງເອີຍເນາະ. ໄປພີ່ນ້ອງ ເອົາເກີບໃສ່ກ່ອນພີ່ນ້ອງເອີຍ. ໄປຫາທາງເອື້ອຍເພິ່ນເລີຍພີ່ນ້ອງເອີຍເນາະ. ພີ່ສາວຢູ່ຄົນລະຫຼັງພີ່ນ້ອງເອີຍ. ເດ້ ເພິ່ນຜູ້ເຈັບ ເຈັບແຮງບໍ່? ກະຈົນຫາຍໃຈບໍ່ຢາກໄດ້ ຫາຍໃຈບໍ່ໄດ້. ຂ້າງໃດ? ຂ້າງຊ້າຍບໍ່? ຂ້າງຂວາ. ຂ້າງຂວາບໍ່? ແມ່ນ. ບໍ່ແມ່ນຂ້າງຊ້າຍບໍ່? ໂດຍ ເຈັບແຮງພີ່ນ້ອງ. ເວລາຕີງນີ້ ປ້າປາກມັນສຽບ ມັນສຽບ ມັນຈຸກ. ໂດຍ ໄປພີ່ນ້ອງ ສະໜິດເອົາລົດອອກກ່ອນບັດນີ້. ຂີ່ລົດຈັກເດ້ພີ່ນ້ອງ ພາເພິ່ນໄປເນາະ. ເອົາລົດອອກເລີຍພີ່ນ້ອງເອີຍເນາະ ເອົາຕູ້ ເອົາຕູ້ລຽບຮ້ອຍ ກໍຊິໄດ້ເດີນທາງ. ຄົນເຈັບຢືນຖ້າຢູ່. ຕ້ອງໄດ້ຢັນເອົາອີກພີ່ນ້ອງ. ຕອນນີ້ສະໜິດກໍມາຮອດແລ້ວພີ່ນ້ອງເອີຍເນາະ ພາເອື້ອຍມາຮອດແລ້ວ ບ່ອນສັກຢາເນາະ ເປັນຮ້ານຄລີນິກພີ່ນ້ອງເອີຍເນາະ ຮ້ານຄລີນິກແມ່ໜູໂພດພີ່ນ້ອງ. ຕອນນີ້ສະໜິດກໍຊິຈອດລົດໄວ້ກ່ອນພີ່ນ້ອງເນາະ ຕ້ອງຂໍໂທດຂໍອະໄພເດີ ສະໜິດພາກສຽງເອົາພີ່ນ້ອງເອີຍເນາະ ເພາະວ່າທາງຂ້າງກໍເປີດຕູ້ສຽງດັງພີ່ນ້ອງເນາະ ສະໜິດກໍບໍ່ມີໄມພີ່ນ້ອງເນາະ. ພາທາງເອື້ອຍເພິ່ນເຂົ້າໄປສັກຢາພີ່ນ້ອງ. ຍ່າງເຂົ້າໄປຫາທ່ານໝໍເພິ່ນເນາະ ສະບາຍດີໃສ່ທ່ານໝໍເພິ່ນເນາະ ສະບາຍດີເດີ ສະໜິດວ່າທ່ານໝໍເນາະ ທ່ານໝໍເພິ່ນກໍສະບາຍດີ ເພິ່ນວ່າເນາະ ເພິ່ນກໍຂຸ້ນຂ້ຽວພີ່ນ້ອງເອີຍເນາະ ໃນການສັກຢູກສັກຢານີ້ແຫຼະເນາະ ໃຫ້ເອື້ອຍເພິ່ນບໍ່ສຳບາຍພີ່ນ້ອງເນາະ ລໍຖ້າເນາະ ທາງເອື້ອຍເພິ່ນກໍນັ່ງລໍຖ້າ ສະບາຍດີ ເພິ່ນວ່າເນາະ ທ່ານໝໍເພິ່ນກະຈັດກຽມຢານີ້ແຫຼະພີ່ນ້ອງເນາະ ແລ້ວກະໂອ້ລົມ ແນະນຳພະຍາດເພິ່ນເນາະ ພະຍາດເອື້ອຍເພິ່ນນັ້ນແຫຼະເນາະ ທ່ານໝໍແນະນຳວ່າເປັນກະເພາະພີ່ນ້ອງ ກະເພາະເສັ້ນປະສາດເພິ່ນວ່າເນາະ ເພິ່ນກໍເລີຍຊິສັກຢູກສັກຢາໃຫ້ເນາະ ວາງຢາໃຫ້ ແລ້ວກະຊິເອົາເພິ່ນໄປສັກແລ້ວບາດນີ້ເນາະ ທ່ານໝໍເພິ່ນກະເອົາໃຈໃສ່ດີພີ່ນ້ອງເອີຍເນາະ ວ່າແຕ່ສະໜິດເຂົ້າໄປພີ່ນ້ອງ ນີ້ທາງເອື້ອຍເພິ່ນກໍເຮັດໜ້າຫງອຍພີ່ນ້ອງເອີຍເນາະ ເຈັບນີ້ແຫຼະ ເພິ່ນກໍເຈັບແຕ່ຄືນນີ້ພີ່ນ້ອງເອີຍເນາະ ແຕ່ບໍ່ຮຸນແຮງປານໃດເພິ່ນວ່າ ມາເຈັບແຮງກະຕອນ 4 ບ່າຍແລງໆນີ້ແຫຼະພີ່ນ້ອງເນາະ ເຂົ້າໄປເພິ່ນວ່າ ທ່ານໝໍເພິ່ນກະອັນນີ້ໃຫ້ເນາະ ຊິສັກຢູກສັກຢານີ້ແຫຼະເນາະ ຢາກ່ຽວກັບປົວກະເພາະພີ່ນ້ອງ ປົວກະເພາະເນາະ. ໃນພາບຊິວ່າຄລີນິກເພິ່ນນີ້ກໍຢາຫຼາຍໄດ໋ພີ່ນ້ອງເນາະ ຫຼາຍຊະນິດ ບໍ່ວ່າພະຍາດຫຍັງເນາະ ເພິ່ນກໍປິ່ນປົວໃຫ້ເບິດພີ່ນ້ອງເອີຍເນາະ. ໂອ້ ກໍຍັງວ່າຢູ່ພີ່ນ້ອງເອີຍເນາະ ທາງສາວໜູນາພີ່ສາວເພິ່ນກໍນັ່ງຖ້າພີ່ນ້ອງເນາະ ສະໜິດກໍລໍຖ້າພີ່ນ້ອງເນາະ ຊາມຊາວ່າເພິ່ນໃສ່ຢາໃສ່ສະແລງລຽບຮ້ອຍເນາະພີ່ນ້ອງ. ແລ້ວກໍນຳໄປສັກຢາໃຫ້ເອື້ອຍຫັ້ນແຫຼະເນາະ ເພິ່ນກໍນັ່ງຖ້າ ເພາະວ່າເຮັດຈັ່ງໃດພີ່ນ້ອງເອີຍເນາະ ພະຍາດພະເຍົານີ້ກໍໄດ້ ຍັງວ່າບໍ່ຢາກເຈັບຢາກເປັນເນາະ ຄົນເຮົາກໍໄດ້ ເຮັດຈັ່ງໃດໄດ້ ແພດເພິ່ນກໍໂອ້ລົມແນະນຳເນາະ ແນະນຳການກິນຢູກກິນຢານີ້ແຫຼະພີ່ນ້ອງ ແນະນຳໃນການ ເພິ່ນຖາມເອື້ອຍວ່າສັກເອົານີ້ແຫຼະເນາະ ສະໜິດບອກວ່າໃຫ້ແພດ ໃຫ້ທ່ານໝໍເພິ່ນສັກເນາະ ກິນຢາກໍຢ້ານບໍ່ລົງພີ່ນ້ອງເອີຍເນາະ ເພາະວ່າເພິ່ນເຈັບແຮງເນາະ ເພິ່ນເຈັບແຮງເປັນຝ້າຍພີ່ນ້ອງເນາະ ເຈັບແຮງພີ່ນ້ອງເອີຍ ແບບເປັນຝ້າຍເລີຍໂລດເພິ່ນວ່າ ນອນຄືນນີ້ຈົນບໍ່ຢາກຫຼັບແຫຼະເພິ່ນວ່າເນາະ. ແພດເພິ່ນກໍແນະນຳໃຫ້ເພິ່ນກິນຢູກກິນຢານຳແດ່ເນາະ ແຕ່ເອື້ອຍເພິ່ນວ່າກິນຢາບໍ່ໄດ້ເພິ່ນວ່າເນາະ ກໍເລີຍສັກເອົາຢ່າງດຽວພີ່ນ້ອງເອີຍເນາະ. ເພິ່ນສັກໃຫ້ກໍພໍດີສອງເຂັມພີ່ນ້ອງເນາະ. ແພດເພິ່ນລຽບຮ້ອຍແລ້ວ ພາເອື້ອຍເພິ່ນເຂົ້າໄປສັກຢາ ບາດນີ້ເຂົ້າໄປໃນພຸ້ນໄດ໋ພີ່ນ້ອງເນາະ ເພິ່ນຊິມີຕຽງທາງໃນ ເປັນຕຽງໃຫ້ນອນເນາະ ແລ້ວທ່ານໝໍເພິ່ນກໍຊິສັກໃຫ້ພີ່ນ້ອງເນາະ. ກໍຍັງວ່າອີ່ຕົນເພິ່ນ ເອື້ອຍກໍໄດ້ເນາະ ຈັກຊິເຮັດຈັ່ງໃດ ສະໜິດກໍໄດ້ ສະໜິດກໍມານັ່ງຖ້າເພິ່ນຢູ່ນອກພີ່ນ້ອງເນາະ ມາໂອ້ມາລົມກັບທ່ານໝໍເພິ່ນເນາະ ແນະນຳໃນການກິນຢາກນີ້ແຫຼະ ໃຫ້ເພິ່ນຄະລຳນຳເນາະ ໃນການກິນການຢາຂອງເພິ່ນພີ່ນ້ອງເນາະ. ເພິ່ນກໍແນະນຳຫຼາຍຢ່າງໄດ໋ໃຫ້ເພິ່ນພີ່ນ້ອງເອີຍເນາະ. ອອກມາແຕ່ສັກແລ້ວພີ່ນ້ອງເນາະ ອອກມາແຕ່ສັກບັດນີ້ ແພດວ່າເປັນຈັ່ງໃດສັກ ເປັນເມື່ອຍໆ ເພິ່ນວ່າ ເຈັບແລ້ວເນາະ ເພິ່ນວ່າ. ເພິ່ນກໍໄດ້ໂອ້ລົມກັນກັບທ່ານໝໍນີ້ແຫຼະເນາະ ເພິ່ນແນະນຳໃຫ້ເພິ່ນ ແນະນຳໃຫ້ເອື້ອຍເພິ່ນເນາະ. ສາວນິດກໍ ນາງຟັງຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນກໍລົມເວົ້າເລື່ອງການກິນການຢາກນີ້ແຫຼະເນາະ ກິນຈັ່ງໃດເນາະ ຈັ່ງຊິບໍ່ຜິດ ເພິ່ນວ່າເນາະ. ລົມກັນ ເອື້ອຍເພິ່ນກໍວ່າບໍ່ຮູ້ຊິກິນຢາຈັ່ງໃດ ກິນແບບໃດກໍຄືວ່າຍັງຄືເກົ່ານະ ພີ່ນ້ອງເນາະ. ເພິ່ນວ່າກໍອຸກໃຈນຳພະຍາດເພິ່ນນີ້ແຫຼະເນາະ. ເພິ່ນກໍໄດ້ນັ່ງຊຶ້ງໄດ໋ ພີ່ນ້ອງ ທ່ານໝໍບອກແລ້ວ ເພິ່ນກໍນັ່ງຊຶ້ງ ອຸກໃຈຢ້ານບໍ່ເຊົາ ເພິ່ນວ່າ. ສະໜິດວ່າເຊົາຢູ່ດອກ ສະໜິດບອກເພິ່ນເນາະ. ຫຼັງຈາກນັ້ນເພິ່ນກໍຈ່າຍເລີຍ ພີ່ນ້ອງ ຄ່າສັກຢູກສັກຢານີ້ແຫຼະເນາະ ໄປຖືກຢູ່ 200,000 ປາຍເນາະ ລຽບຮ້ອຍເນາະ. ສະໜິດກໍພາເພິ່ນກັບບັດນີ້ ພີ່ນ້ອງເນາະ ກັບເມືອເຮືອນພຸ້ນແຫຼະ ພີ່ນ້ອງເອີຍ. ສະໜິດກໍຂັບໃຫ້ເພິ່ນ ພີ່ນ້ອງເນາະ ຂັບລົດໃຫ້ເພິ່ນ ພີ່ນ້ອງ ເພິ່ນກໍເຈັບເນາະ ສອນກັນໄປນີ້ແຫຼະ ພີ່ນ້ອງເອີຍເນາະ. ຮ້ານຂາຍຢາຄຳຕູສະຖາພອນເນາະ ຮ້ານເພິ່ນ ພີ່ນ້ອງເນາະ ແຕ່ເຂດ ສະໜິດກໍສະຕາດລົດ ພີ່ນ້ອງເນາະ ຊິພາເອື້ອຍກັບເມືອເຮືອນພຸ້ນແຫຼະບັດນີ້ ເມືອພັກຜ່ອນເນາະ ຕາມຄຳທີ່ວ່າທ່ານໝໍເພິ່ນແນະນຳ ພີ່ນ້ອງເອີຍເນາະ. ຊິພາໄປໂຮງໝໍກະມັນຄ່ຳແລ້ວ ພີ່ນ້ອງເນາະ ພາເພິ່ນມາຄລີນິກ ຊິໃກ້ໆແດ່ນີ້ແຫຼະເນາະ ເພາະວ່າຄັນໄປໂຮງໝໍກໍເຂົ້າໄປໃນເມືອງພຸ້ນ ພີ່ນ້ອງເນາະ. ສະໜິດກໍພາມາຄລີນິກເຂດໃກ້ຄຽງເນາະ ທີ່ວ່າສະໜິດສາມາດພາເພິ່ນມາໄດ້ແຫຼະ ພີ່ນ້ອງເນາະ ເພາະວ່າເດີນທາງກໍໄກໄດ໋ ພີ່ນ້ອງ ແລ່ນກໍຫຼາຍກິໂລນີ້ແຫຼະ ພີ່ນ້ອງເອີຍເນາະ. ເຖິງບ້ານແລ້ວບາດນີ້. ໂອ້ ຈຸກຈຸກເນາະ. ໄປປະຕູບ້ານໄປ. ຖອຍຫຼັງກັບ ເຂົ້າປະຕູແລ້ວກໍຖອຍຫຼັງກັບ ມັນຈະໄປຂີ່ເຂົາ ໄປໄດ້ເນາະ. ໄປພີ່ນ້ອງ. ສະໜິດມາຮອດເຮືອນເຖິງຊານແລ້ວພີ່ນ້ອງເອີຍເນາະ. ສະໜິດກໍຊິຂໍໂຕພາໃຫ້ເພິ່ນພັກຜ່ອນ ກິນນ້ຳກິນໃນພີ່ນ້ອງເອີຍເນາະ. ໄປ ສະໜິດກໍຊິໄດ້ໃຫ້ພີ່ໃຫ້ນ້ອງເບິ່ງຄລິບແຕ່ພຽງເທົ່ານີ້ເດີພີ່ນ້ອງເອີຍເນາະ. ອື່ນກໍຂອບມຸກຂອບໃຈເດີເນາະ FC ສູ່ຜູ້ສູ່ຄົນ ບໍ່ວ່າຢູ່ພາຍໃນປະເທດ ຫຼື ຕ່າງປະເທດພີ່ນ້ອງເນາະ ທີ່ເປັນກຳລັງແຮງໃຈໃຫ້ສະໜິດຕະຫຼອດມາ. ຂອບມຸກຂອບໃຈຫຼາຍໆ ພີ່ໆນ້ອງໆເນາະ. ສຳລັບຄລິບນີ້ພີ່ນ້ອງເອີຍເນາະ ສະໜິດກໍຊິໄດ້ຈົບຄລິບພຽງເທົ່ານີ້ພີ່ນ້ອງເນາະ. ພົບພໍ້ເບິ່ງໃນຄລິບຕໍ່ໄປພີ່ນ້ອງເອີຍເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.